The skyscrapers causing vertigo. The countdown begins in Tokyo. 27 days alone means 20 million ways to cope without you. I'm in a reckless fever, a love-struck girl at ease. Her thought I'd never be her. Quite the job you've done on me, sir. You've been hosting parties. In my mind, I'm working overtime to have you in my world. Oh, what a curse it is to be a lover girl. ໃນໂອກາດທີ່ວ່າແມ່ນມື້ນີ້ແມ່ນມື້ທີ່ກິດຈະກຳຕົວໜຶ່ງທີ່ມີຄວາມໝາຍສຳຄັນໃນຊີວິດຂອງພວກລູກທັງສອງ ກໍອວຍພອນໃຫ້ພວກລູກນີ້ແມ່ນການເລີ່ມຕົ້ນທີ່ວ່າແມ່ນດີເນາະ. ຊີວິດຄູ່ນີ້ມັນກໍບໍ່ແມ່ນເລື່ອງງ່າຍ ມັນຄືກັບໂອລ້ຽງນີ້ແຫຼະເນາະ ມັນມີທັງດຳ ທັງຂົມ ທັງຫອມ ທັງຫວານເນາະ ແລ້ວນັ້ນລະ ມັນຊິແຊບຂຶ້ນແນວໃດ ມັນຂຶ້ນກັບການບໍລິຫານຈັດການຂອງພວກເຮົາທັງໝົດຫັ້ນ. ພໍ່ກັບແມ່ກໍເຊື່ອໝັ້ນວ່າແມ່ນພວກລູກສາມາດເຮັດໄດ້ຫັ້ນ. ເຮົາເປັນຄົນທີ່ໃຈດີ ເອື້ອເຟື້ອເຜື່ອແຜ່ ບໍ່ວ່າຈະເປັນຕັ້ງແຕ່ນ້ອຍຕອນຮຽນແລ້ວ ໜ້າຈະເປັນຄົນແບບນີ້ມາແຕ່ດົນ. ກໍຄືເປັນຫ່ວງນ້າ ເພາະວ່າເພິ່ນຫັ້ນນະເປັນນ້ອງນ້ອຍທີ່ສຸດໃນກຸ່ມເລີຍ. ຂໍໃຫ້ພວກເພິ່ນຮັກກັນຕະຫຼອດໄປ ໃຊ້ຊີວິດຄູ່ໃຫ້ມີຄວາມສຸກທີ່ສຸດ ແລ້ວກະເຂົາຖ້າອຸ້ມຫຼານຢູ່ເດີ. ອ້າຍຫັ້ນເປັນຄົນທີ່ວ່າດີ ສິ່ງທີ່ສຳຄັນທີ່ສຸດຫັ້ນ ເພິ່ນເປັນຄົນທີ່ວ່າມີເປົ້າໝາຍໃນການດຳລົງຊີວິດ. ຂ້າພະເຈົ້າຫັ້ນເຊື່ອໝັ້ນວ່າອ້າຍຫັ້ນຈະພານີນາ ນຳພາຄອບຄົວຫັ້ນໄປສູ່ເປົ້າໝາຍດຳລົງຊີວິດທີ່ດີໄດ້ຢ່າງແນ່ນອນ. ມາລອງຫອມແກ້ມເຈົ້າສາວ. ຫອມ ຫອມ ຫອມ. ເຮົາກະຮູ້ສຶກວ່າກະຜ່ານທຸກຜ່ານສຸກມານຳກັນຫຼາຍຢ່າງ. ເຮົາກະທີ່ຈິງກະບໍ່ໄດ້ເລີ່ມມາແບບວ່າ 100% ດີ ມີຄວາມສຸກທຸກຢ່າງ. ເຮົາກະມີຊ່ວງເວລາທີ່ວ່າຜິດກັນແດ່ ແຕ່ເຮົາກະສູ້ຊົນມານຳກັນ ປັບຄວາມເຂົ້າໃຈເຂົ້າຫາກັນໄດ້ຫຼາຍເຕີບ ມາຮອດຈົນທຸກມື້ນີ້ໄດ້. ກະທຸກມື້ນີ້ກະມີເພິ່ນຄົນດຽວ ແລ້ວກະຈະມີເພິ່ນຕະຫຼອດໄປເດີ. ມື້ນີ້ເປັນມື້ທີ່ນ້າມີຄວາມສຸກທີ່ສຸດເນາະ ແລ້ວກະເປັນງານທີ່ວ່ານ້າຝັນໄວ້ເລີຍ ເປັນຄວາມຝັນຂອງນ້າ. ຂໍໃຫ້ມີຄວາມສຸກ ຂໍໃຫ້ແບບຮັກກັນແບບຕະຫຼອດຊີວິດເລີຍ ແລ້ວກະໝູ່ຄົນນີ້ແບບຢູ່ຂ້າງໆສະເໝີ. ໃຫ້ນ້ອງໆຮັກກັນຊົ່ວນິລັນດອນ ຊົ່ວຟ້າດິນສະຫຼາຍ ແລ້ວກະໃຫ້ມີລູກເຕັມບ້ານຫຼານເຕັມເມືອງ ໜັກເອົາເບົາສູ້ ອົດທົນເຊິ່ງກັນແລະກັນ. ເອື້ອຍດີໃຈກັບນ້ອງ ຂໍໃຫ້ນ້ອງຕັ້ງໃຈເປັນເມຍທີ່ດີ ແລ້ວກະເປັນແມ່ທີ່ດີໃນອະນາຄົດ. ຖ້າວ່ານ້ອງໄດ້ລູກ ຂໍໃຫ້ໄດ້ລູກໄວໆເດີ ຖ້າວ່າຕັ້ງໃຈຢາກໄດ້ລູກ. ແລ້ວກະຝາກເຖິງນິນເນາະ ຖ້າວ່າເອົານີນາໄປເປັນສີພັນລະຍາແລ້ວ ຂໍໃຫ້ຟັງຄວາມເມຍ ທຸກຄຳເວົ້າຂອງເມຍເປັນສິ່ງສັກສິດ. ແລ້ວກະເວລາຫາເງິນໄດ້ກໍຕ້ອງໃຫ້ເມຍ ເງິນເມຍກໍຄືເງິນເມຍ ເງິນຜົວກໍຄືເງິນເມຍ ທຸກຢ່າງເປັນຂອງເມຍ. ກະແນະນຳວ່າມີຫຍັງກະໃຫ້ຟັງຄວາມເມຍເດີ ຂໍຟັງຄວາມເມຍແລ້ວຈະເລີນລ່ຳລວຍ. ໃຫ້ເອັນຈອຍກັບຊີວິດຄູ່ເນາະ ຂໍໃຫ້ແບບມີຄວາມສຸກ ແລ້ວກະຂໍໃຫ້ແຊບໆເດີ.